ສະບາຍດີທ່ານຜູ້ຊົມ, ອັນນີ້ຄືບັນຍາກາດຢູ່ຊົນນະບົດຂອງປະເທດລາວເດີທ່ານຜູ້ຊົມເດີ. ເຮົາມາຖ່າຍເລົ້າເຂົ້ານີ້ທີ່ມຸງແປ້ນນີ້ທ່ານຜູ້ຊົມ, ເຫັນບໍ່ທ່ານຜູ້ຊົມ? ແນມເຫັນຢູ່ບໍ່? ອັນນີ້ກະເລົ້າເຂົ້າທີ່ເຮົາແນມເຫັນ. ຕໍ່ໜ້ານີ້ເຮົາເປັນເຮືອນປະຊາຊົນ, ເຮືອນປະຊາຊົນລາວ ແບບວ່າເຮືອນຊົງຍັງແບບເກົ່າແບບເດີມຫັ້ນນະທ່ານຜູ້ຊົມ. ເຮືອນຫຼັງນີ້ກໍຍັງມຸງໄມ້ຢູ່ທ່ານຜູ້ຊົມ, ກໍເລີຍຖ່າຍໃຫ້ທ່ານຜູ້ຊົມເບິ່ງບັນຍາກາດເຮືອນມຸງໄມ້ຂອງປະຊາຊົນລາວຢູ່ຊົນນະບົດທ່ານຜູ້ຊົມ. ບາງຄົນກໍອາດຈະເຄີຍເຫັນ, ບາງຄົນກໍອາດຈະບໍ່ເຄີຍເຫັນນີ້ທ່ານຜູ້ຊົມເບິ່ງ. ເຮືອນຊານບ້ານແປ້ນແຕ່ລະຫຼັງ ແບບວ່າຮັກສາເດີມໆໄວ້. ທີ່ຫຼັງຄາທີ່ເຫັນນັ້ນຄືເປັນມຸງໄມ້ເດີທ່ານຜູ້ຊົມເດີ. ເຮົາກໍຖ່າຍອາຄານໃຫ້ເບິ່ງພ້ອມ ແລ້ວກໍຫຼັງຄາໃຫ້ເບິ່ງພ້ອມ. ນີ້ໆ ອັນນີ້ຄືເປັນຊົງເຮືອນແບບປະຊາຊົນປະເທດລາວນີ້ ຫຼືວ່າລັກສະນະແບບນີ້. ນີ້ເຮືອນເລົ້າເຂົ້າຢູ່ຊົນນະບົດນີ້ ເຫັນບັນຍາກາດເຮືອນຂອງປະຊາຊົນແບບມຸງໄມ້ມຸງຫຍັງຫັ້ນນະ ແບບດັ້ງເດີມນີ້ ກໍເລີຍຖ່າຍໃຫ້ທ່ານຜູ້ຊົມເບິ່ງນີ້. ມຸງແປ້ນໄດ໋ນີ້ທ່ານຜູ້ຊົມນີ້ ມຸງແປ້ນ ເອົາໄມ້ມາເຮັດເປັນຫຼັງຄາ ມຸງນີ້ ມຸງດ້ວຍໄມ້ນີ້ ຕົວນີ້ ຫຼັງຄາຕົວນີ້ ກໍເລີຍຖ່າຍໃຫ້ທ່ານຜູ້ຊົມເບິ່ງ ແຕ່ລະຈຸດແຕ່ລະບ່ອນໄປທ່ານຜູ້ຊົມ. ເດ້ໆ ຕາງໜ້າເຮົາມັນກໍແມ່ນມຸງໄມ້ໝົດ. ເຮືອນຫຼັງນີ້ກໍມຸງໄມ້ທ່ານຜູ້ຊົມ, ອັນນີ້ກໍມຸງໄມ້. ຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນ, ຫາຊົມໄດ້ຍາກເດ້ທ່ານຜູ້ຊົມ. ອັນນີ້ກໍເລີ່ມຈະໝົດແລ້ວແຫຼະນີ້ ກໍເລີຍມາເຫັນນີ້ ກໍເລີຍຖ່າຍໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນນີ້. ຫຼັງຄາອັນນີ້ກໍມຸງໄມ້ເລີຍນີ້ ອັນນີ້ລັກສະນະເປັນນີ້ທ່ານຜູ້ຊົມ. ອັນນີ້ເລົ້າເຂົ້າທີ່ມຸງໄມ້, ອັນນັ້ນກໍເລົ້າເຂົ້າ ແລ້ວກໍເຮືອນມຸງໄມ້. ຫາຊົມໄດ້ຍາກ ເຮືອນປະຊາຊົນແບບ ເອີ້ນວ່າແບບດັ້ງເດີມຫັ້ນນະ. ນີ້ ອັນນີ້ຄືຢູ່ຝັ່ງລາວເດີທ່ານຜູ້ຊົມເດີ. ພີ່ນ້ອງຢູ່ຕ່າງປະເທດ ບໍ່ວ່າຢູ່ຕ່າງປະເທດ ຢູ່ປະເທດໃດກໍເບິ່ງໄດ້ເນາະ ຮັບຊົມໄດ້ທ່ານຜູ້ຊົມ. ອັນນີ້ກໍມຸງໄມ້ໝົດທ່ານຜູ້ຊົມ. ເຮືອນຫຼັງນີ້ແບບດັ້ງເດີມຢູ່ນະ, ເຮືອນແບບເຮືອນເກົ່າເຮືອນແກ່ດັ້ງເດີມຢູ່ນີ້ ມຸງໄມ້ນີ້ ສວຍງາມຫຼາຍທ່ານຜູ້ຊົມນີ້. ຫາຊົມໄດ້ຍາກທ່ານຜູ້ຊົມ, ຫາຊົມໄດ້ຍາກໄດ໋ ຍັງໝົດເລີຍເດ້ເຮືອນແບບນີ້ນະ. ຢູ່ປະເທດລາວກໍເຊັ່ນດຽວກັນເນາະ. ອັນນີ້ກໍນີ້ມຸງໄມ້ທ່ານຜູ້ຊົມ, ກໍເລີຍຖ່າຍບັນຍາກາດດີໆແບບນີ້ໃຫ້ທ່ານຜູ້ຊົມເບິ່ງນຳກັນ. ນີ້ແຫຼະເພິ່ນວ່າ ອັນນີ້ກໍເປັນເລົ້າເຂົ້າທີ່ມຸງຫຼັງຄາດ້ວຍໄມ້ແປ້ນ ໄມ້ຫຍັງເຂົາເຮັດ. ນີ້ທ່ານຜູ້ຊົມ ເຮືອນງາມຫຼາຍທ່ານຜູ້ຊົມນີ້. ຖ່າຍໃຫ້ທ່ານຜູ້ຊົມເບິ່ງເລີຍທ່ານຜູ້ຊົມ. ບັນຍາກາດແບບດັ້ງເດີມແບບນີ້ນະທ່ານຜູ້ຊົມນີ້. ເຮືອນມຸງໄມ້ແປ້ນ ເຮືອນລັກສະນະງາມຫຼາຍທ່ານຜູ້ຊົມ, ຫາຊົມໄດ້ຍາກທີ່ຈະມຸງໄມ້ແບບນີ້ນີ້. ອັນນີ້ກໍຫຼັງນີ້ກໍເຊັ່ນດຽວກັນ. ງາມຫຼາຍທ່ານຜູ້ຊົມ, ກໍເລີຍຖ່າຍບັນຍາກາດແບບນີ້ໃຫ້ທ່ານຜູ້ຊົມຮັບຊົມນຳກັນ. ຄວາມສວຍສົດງົດງາມຂອງບ້ານຂອງເມືອງ ຢູ່ເຂດຊົນນະບົດນີ້. ນີ້ເຮືອນຫຼັງນີ້ກໍມຸງໄມ້ ຫຼັງບັກໃຫຍ່. ນີ້ແຫຼະ ນີ້ເຮືອນຫຼັງນີ້ກໍ ເຮືອນແບບບູຮານທ່ານຜູ້ຊົມ, ສວຍງາມຫຼາຍທ່ານຜູ້ຊົມ. ຫາຊົມໄດ້ຍາກໄດ໋ທ່ານ ເຮືອນແບບນີ້ນະ. ທ່ານຜູ້ຊົມເອີຍ ນີ້ເຮືອນທີ່ມຸງໄມ້ແບບນີ້ນະ ຫາຊົມໄດ້ຍາກ, ກໍເລີຍຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນ. ນີ້ໆ ອັນນີ້ເຮືອນຫຼັງນີ້ງາມຫຼາຍ ເຮືອນຫຼັງນີ້ ມຸງໄມ້ທັງຫຼັງເລີຍ. ນີ້ແຫຼະຄວາມສວຍງາມນະ. ອັນນີ້ກໍມຸງໄມ້ນີ້ທ່ານຜູ້ຊົມ. ງາມຫຼາຍທ່ານຜູ້ຊົມນີ້. ເຮືອນຫຼັງນີ້ມຸງໄມ້. ອັນນີ້ກໍເປັນທົ່ງໄຮ່ທົ່ງນາຂອງປະຊາຊົນທ່ານຜູ້ຊົມ. ເຮົາກັບຈາກບ້ານຈອມຫາດແລ້ວເດີນີ້ເດີທ່ານຜູ້ຊົມເດີ. ກໍເລີຍຖ່າຍບັນຍາກາດທົ່ງນາໃຫ້ເບິ່ງ. ທົ່ງນາເຂົ້າກຳລັງຈະສຸກນີ້ທ່ານຜູ້ຊົມ. ກໍເລີຍຖ່າຍບັນຍາກາດແບບນີ້ໃຫ້ທ່ານຜູ້ຊົມຮັບຊົມນຳກັນທ່ານຜູ້ຊົມ. ວ່າບັນຍາກາດໃນຍາມແລງໆແລ້ວແຫຼະ ສ່ຳນີ້ກະ ເມື່ອກີ້ນີ້ເຮົາກໍພາໄປຊົມເນາະ. ອັນນີ້ກໍເລີຍມາຖ່າຍບັນຍາກາດນີ້ ຂາກັບກໍຖ່າຍທົ່ງນາໃຫ້ເບິ່ງ. ບັນຍາກາດມັນຫາຊົມໄດ້ຍາກ ຖ່າຍທົ່ງໄຮ່ທົ່ງນາ ທ່ານຜູ້ຊົມໄດ້ເບິ່ງ. ບັນຍາກາດດີໆແບບນີ້ ໂອ້ຍ ຫາຍາກແລ້ວທ່ານຜູ້ຊົມ. ຖ້າວ່າຜູ້ໃດຢູ່ຕ່າງປະເທດກໍຄິດຮອດບ້ານຄິດຮອດເມືອງແລ້ວນີ້. ໄດ້ເບິ່ງທົ່ງໄຮ່ທົ່ງນາ ເຂົ້າກຳລັງສຸກ. ຄວາມງາມຂອງທົ່ງໄຮ່ທົ່ງນາຍາມນີ້ນະ ໂອ້ຍ ໃຜກໍຢູ່ທົ່ງໄຮ່ທົ່ງນາທ່ານຜູ້ຊົມ ຢູ່ເຂດຊົນນະບົດຫັ້ນນະ ບໍ່ຢາກເຂົ້າຮອດເຮືອນໃດ໋ ບາງຄົນຢູ່ໄຮ່ຢູ່ນາພີ້ແລ້ວວ່າມັນສະດວກສະບາຍ ຈະເຂົ້າໄປເຮືອນກໍຍາກ. ນີ້ແຫຼະເພິ່ນວ່າ ບັນຍາກາດດີດີ ຢູ່ຕາມທົ່ງໄຮ່ທົ່ງນາ ເອົາ ເພິ່ນວ່າ ນີ້ກໍເລີຍຖ່າຍບັນຍາກາດເຮືອນຊານບ້ານແປ້ນໃຫ້ປະຊາຊົນເບິ່ງນຳກັນ. ຄວາມສວຍສົດງົດງາມຂອງເຮືອນຊານບ້ານແປ້ນ ເບິ່ງນຳກັນທ່ານຜູ້ຊົມເອີຍ. ຍາກາດນີ້ຫາຊົມໄດ້ຍາກແທ້ໃດ໋. ຖ້າເຮົາບໍ່ຫ່າງບ້ານເນາະ ໜີຈາກບອກຈາກບ້ານໄປຫຼາຍພາບຫຼາຍປີ ມາເຫັນພາບແບບນີ້ນີ້ ພາບທົ່ງໄຮ່ທົ່ງນາແບບນີ້ ຄິດຮອດເດ້. ຢາກກັບເມືອຢູ່ບ້ານຢູ່ຊ່ອງແລ້ວ ກໍເລີຍຖ່າຍບັນຍາກາດໃຫ້ FC ເນາະ ບໍ່ວ່າພີ່ນ້ອງຢູ່ຕ່າງປະເທດ ຫຼືວ່າພີ່ນ້ອງຢູ່ທາງພາກອີສານ ກໍອາດຈະໄດ້ເຫັນເຮືອນເມື່ອກີ້ນີ້ເນາະ ເຮືອນມຸງໝອກມຸງໄມ້ ອາດຈະບໍ່ມີແລ້ວກໍມີເດ້ ຢູ່ທາງພາກອີສານ. ກໍເລີຍຖ່າຍບັນຍາກາດທາງຝັ່ງລາວນີ້ໃຫ້ເບິ່ງ ເຮືອນຊານບ້ານແປ້ນຂອງປະຊາຊົນຢູ່ຝັ່ງລາວເປັນແນວໃດ ຄືຢູ່ຝັ່ງໄທຢູ່ບໍ່ ແບບຢູ່ຊົນນະບົດຄືກັນຫັ້ນນະ ກໍເລີຍຖ່າຍໃຫ້ເບິ່ງ. ຫຼືວ່າພີ່ນ້ອງໄປຢູ່ອາເມລິກາ ໄປຢູ່ຝຣັ່ງເສດ ໄປຢູ່ແຄນາດາ ຢູ່ອອສເຕຣເລຍບໍ ກໍຈະໄດ້ຮັບຊົມເດ້ບັນຍາກາດຂອງປະເທດລາວຢູ່ຊົນນະບົດຫັ້ນນະ ວິຖີດັ້ງເດີມ ເປັນຕາເບິ່ງເປັນຕາຊົມຢູ່ບໍ່ນີ້. ກໍເລີຍຖ່າຍໃຫ້ເບິ່ງ ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ບັນຍາກາດແບບນີ້ຫາຊົມໄດ້ຍາກ ຢູ່ເຂດຊົນນະບົດ. ຖ່າຍໃຫ້ເບິ່ງນຳກັນ ຄວາມງາມ. ໂອ້ຍ ທ່ານຜູ້ຊົມເອີຍ ມີໂອກາດເວລາກໍໄປຫາຖ່າຍໃໝ່ອີກ ຫຼາຍບ່ອນຫຼາຍທີ່ ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ຄວາມສວຍສົດງົດງາມຂອງທຳມະຊາດ ທ່ານຜູ້ຊົມເອີຍ. ອັນນີ້ເຮົາກໍມາຮອດແລ້ວເນາະນີ້ ມາຮອດຂົວນ້ຳລົ້ນ ທ່ານຜູ້ຊົມ ນີ້ ຂົວນ້ຳລົ້ນ ປະຊາຊົນກໍມາອາບນ້ຳເດ້ ນີ້ມາອາບນ້ຳໃນຍາມແລງໆ ມາແຕ່ໄຮ່ແຕ່ນາ ກໍເລີຍມາອາບນ້ຳກ່ອນຈະກັບເຮືອນເດ້ ກ່ອນຈະກັບເຮືອນກັບຊານບ້ານຊ່ອງ ອາບນ້ຳອາບໃນ. ນີ້ລະບັນຍາກາດກໍດີໆ ທ່ານຜູ້ຊົມ. ມາຮອດນີ້ພັດລົດຄາ ທ່ານຜູ້ຊົມ ອັນດິນມັນຫຼົມນະ ດິນມັນຊຸ່ມນີ້ ເປັນດິນຊາຍນີ້ ລົດຄານະ ທາງໜ້ານະ ເຫັນບໍ່ທ່ານຜູ້ຊົມ? ລົດຄາ ນີ້ ອັນນີ້ກະພໍ່ອອກເຂົາມາຍູ້ຊ່ອຍ ມາຍູ້ຊ່ອຍ. ໂອ້ຍ ບັນຍາກາດກະດີໆ ທ່ານຜູ້ຊົມ. ນີ້ ນ້ຳກະໄຫຼເຢັນເດ້ ນ້ຳນີ້ໄຫຼເຢັນ ບັນຍາກາດນີ້ ໂອ້ຍ ສວຍສົດງົດງາມຫຼາຍທ່ານຜູ້ຊົມ. ບັນຍາກາດນີ້ຫາທ່ຽວຊົມໄດ້ຍາກ. ນີ້ ໃຫ້ທ່ານຜູ້ຊົມເບິ່ງນຳກັນ ຄວາມສວຍສົດງົດງາມແບບນີ້ ຫາຊົມໄດ້ຍາກທ່ານຜູ້ຊົມເອີຍ. ປູປານານ້ຳກໍຊຸ່ມຊິຫຼາຍນີ້. ນີ້ເຮົາກໍມາເບິ່ງນຳກັນນີ້ ນີ້ໃນຂະນະນີ້ ພໍ່ອອກເຂົ້າມາທ່ຽວຫຼາຍ ນີ້ທ່ານຜູ້ຊົມ. ອັນນີ້ຂ້າພະເຈົ້າເອງເນາະ ຢືນຖ່າຍຮູບໄວ້ ຖ່າຍຮູບໃຫ້ທ່ານຜູ້ຊົມໄດ້ເບິ່ງ ໃຫ້ເບິ່ງນຳກັນທ່ານຜູ້ຊົມ. ນີ້ທາງຫຼັງກໍແມ່ນນີ້ ທາງຫຼັງກໍປະຊາຊົນອາບນ້ຳ ຫຼືວ່າອັນນີ້ກໍພາຍເຮືອ ໂຕທາງ ອັນນີ້ກໍອາບນ້ຳ ອັນນີ້ ນີ້ແຫຼະເພິ່ນວ່າບັນຍາກາດໃນຍາມແລງໆແລ້ວ. ອັນນີ້ເຮົາກໍຈະໄດ້ກັບສະຫວັນເດ້ທ່ານຜູ້ຊົມ. ລົດຄາແລ້ວກໍລົງມາຖ່າຍໃຫ້ເບິ່ງ ບັນຍາກາດແບບນີ້. ເອີຍ ທ່ານຜູ້ຊົມເອີຍ ມາທ່ຽວມາຊົມ. ນີ້ລົດກໍຄາຢູ່ນີ້ ຍູ້ ພາກັນຍູ້ ເອົາເຟືອງມາໃສ່ມັນແຮ່ງລົມ ມັນເຢັນ. ນີ້ ອັນນີ້ກໍແມ່ອອກນີ້ ຍິ້ມເປີະຍິ້ມເປີະຢູ່ ຕາຍນີ້ ມາແຕ່ທົ່ງໄຮ່ທົ່ງນາພຸ້ນນະ. ນີ້ບັນຍາກາດນ້ອມໆ ນີ້ ຖ່າຍບັນຍາກາດນີ້ ເອົາມອບໃຫ້ເບິ່ງ. ເອີຍ ໝູນກ້ອງໃຫ້ເບິ່ງນີ້ ເອົາ ໝູນໄຕໝູນວາຍໃຫ້ເບິ່ງນີ້. ອັນນີ້ກໍເປັນຫົນທາງເກົ່າແກ່ເຂົາໄດ໋ທ່ານຜູ້ຊົມ ຫົນທາງລົງມານີ້ ກໍເລີຍຖ່າຍໃຫ້ເບິ່ງ ຖ່າຍໃຫ້ຊົມ ໄດ້ຮັບຊົມນຳກັນນີ້. ອັນນີ້ກໍບັນຍາກາດຍາມແລງໆລະທ່ານຜູ້ຊົມນີ້ ເຫັນບໍ່? ມືດໆໆແດ່ໜ້ອຍໜຶ່ງລະນີ້. ອັນນີ້ຈັກໜ້ອຍເຂົາກໍກັບເຮືອນໝົດແລ້ວນີ້. ຂໍຂອບໃຈເດີທີ່ຮັບຊົມທ່ານຜູ້ຊົມ.